ຫຼັງຈາກມີຄວາມຊຳນິຊຳນານໃນດ້ານທັກສະ ມີຄວາມທະເຍີທະຍານຫຼາຍຂຶ້ນ. ຈາກການເພິ່ງພາຄົນອື່ນສູ່ຄວາມຮັບຜິດຊອບດ້ວຍຕົນເອງ, ຂ້ອຍຮູ້ສຶກໝັ້ນໃຈຫຼາຍຂຶ້ນ. ຈາກການເປັນລູກມື, ພະນັກງານສ້ອມແປງເຄື່ອງຈັກ, ຈົນຮອດເປັນຜູ້ຂັບລົດຄວັກ, ບໍລິສັດອາຊີໂປຕາສາກົນ ບໍ່ພຽງແຕ່ເຮັດໃຫ້ເຂົາເຈົ້າມີຄວາມກ້າວໜ້າທາງດ້ານຕຳແໜ່ງ, ຍັງຊ່ວຍເຂົາເຈົ້າຊອກຫາທິດທາງການພັດທະນາອາຊີບຕື່ມອີກ. ທ້າວ ພູທອນ ວຽງມະນີສອນ ແມ່ນຊາວບ້ານຈາກອ້ອມຂ້າງ. ໃນປີ 2024 ໄດ້ເຂົ້າມາເຮັດວຽກຢູ່ບໍລິສັດອາຊີໂປຕາສສາກົນ ເປັນລູກມືຂຸດຄົ້ນບໍ່ແຮ່. ໃນເວລານັ້ນ, ລາວຮັບຜິດຊອບຊ່ວຍຈັດມ້ຽນສາຍກາບໄຟຟ້າຂອງກົນຈັກຂຸດຄົ້ນເປັນລະບຽບ, ບັນຊາລົດຢູ່ອຸໂມງ. ຕອນທີ່ຂ້ອຍຫາກໍເຂົ້າມາໂຮງງານ, ວຽກຂອງຂ້ອຍສ່ວນໃຫຍ່ແມ່ນເປັນລູກມືໃຫ້ເພື່ອນຮ່ວມງານ. ຫຼັງຈາກຜ່ານຊ່ວງເວລາຕື່ນເຕັ້ນກັບສິ່ງໃໝ່, ຂ້ອຍກໍຮູ້ສຶກເບື່ອ ເພາະຂ້ອຍບໍ່ມີຄວາມຮູ້ສຶກເຖິງການປະສົບຜົນສຳເລັດ. ພູທອນ ວຽງມະນີສອນ ພຽງແຕ່ເຮັດວຽກຊ່ວຍພື້ນຖານ. ໃນຂະນະທີ່ຂ້ອຍກຳລັງຈະຊອກວຽກອື່ນເຮັດ, ບໍລິສັດໄດ້ອອກນະໂຍບາຍໂຄງການອາຈານນຳພາລູກສິດ ໃຫ້ພະນັກງານຄົນຈີນສອນທັກສະຂັບລົດຄວັກ, ຂ້ອຍກໍເລີຍລົງທະບຽນລອງເບິ່ງ. ໂອເຄບໍ່? ໂອເຄ. ປັດຈຸບັນ, ພູທອນ ວຽງມະນີສອນ ໄດ້ກາຍເປັນຜູ້ຂັບລົດຄວັກທີ່ດີເດັ່ນ, ເປັນຜູ້ມີຊີວິດຊີວາຈາກພາຍໃນສູ່ພາຍນອກ. ແຕ່ກ່ອນຂ້ອຍຄິດພຽງແຕ່ຕ້ອງການທີ່ຈະຫາເງິນໄດ້ຫຼາຍຂຶ້ນ, ແຕ່ຫຼັງຈາກທີ່ຂ້ອຍໄດ້ຮຽນຮູ້ວິທີຂັບລົດຄວັກ, ຂ້ອຍຈຶ່ງໄດ້ຮັບຮູ້ເຖິງຄວາມສຳຄັນຂອງທັກສະ. ພຽງແຕ່ມີຄວາມຊຳນິຊຳນານດ້ານທັກສະ, ຈຶ່ງສາມາດມີຄວາມໝັ້ນໃຈ ແລະ ມີຄວາມສາມາດແຂ່ງຂັນໃນການເຮັດວຽກ. ຂ້ອຍໄດ້ທຸ່ມເທກຳລັງແຮງເຂົ້າໃນການສຶກສາ ແລະ ຍົກສູງທັກສະຂອງຂ້ອຍ. ພະນັກງານລາວທີ່ຄ້າຍຄືທ້າວ ພູທອນ ວຽງມະນີສອນ ຍັງມີອີກຫຼາຍຄົນ ໄດ້ຮຽນທັກສະໃໝ່ ແລ້ວກໍມັກທັກສະ ແລະ ວາງແຜນພັດທະນາອາຊີບ. ແຕ່ກ່ອນເມື່ອລົດຄວັກເພ, ຂ້ອຍຕ້ອງໄດ້ລໍຖ້າຜູ້ອື່ນມາສ້ອມແປງ. ຕອນນີ້ຂ້ອຍບໍ່ພຽງແຕ່ໄດ້ຮຽນຮູ້ວິທີເຊັ່ນການປັບລະບົບໄຮໂດລິກ, ການປ່ຽນຊິ້ນສ່ວນອາໄຫຼ່ ແລະ ອື່ນໆ, ຂ້ອຍຍັງສາມາດຂັບລົດຄວັກໄດ້. ຈາກກະດາດເປົ່າແຜ່ນໜຶ່ງ, ຈາກເລີ່ມຕົ້ນ ຈົນເຕີບໃຫຍ່ມາເປັນເສົາຫຼັກດ້ານທັກສະ, ຍັງສາມາດຊີ້ນຳເພື່ອນຮ່ວມງານຜູ້ອື່ນ. ນີ້ກໍເຮັດໃຫ້ທ້າວ ລຸ້ງ ດາລາສຸກ ມີຄວາມໝັ້ນໃຈຂຶ້ນ. ບໍລິສັດຍ້າຍຂ້ອຍໄປຕຳແໜ່ງທີ່ສຳຄັນໂດຍອີງການພັດທະນາຂອງຂ້ອຍ. ຂ້ອຍສາມາດຮັບຮູ້ໄດ້ເຖິງຄວາມສຳເລັດທີ່ຫຼາຍຂຶ້ນ, ເຮັດໃຫ້ຂ້ອຍຕື່ນເຕັ້ນຫຼາຍ. ຂ້ອຍຮູ້ສຶກວ່າພື້ນທີ່ສຳລັບການພັດທະນາໃນອະນາຄົດຈະຂະຫຍາຍໃຫຍ່ຂຶ້ນ. ຫວັງວ່າໃນມື້ໜຶ່ງ ຂ້ອຍຈະກາຍເປັນຜູ້ຊ່ຽວຊານອຸປະກອນຂຸດເຈາະໃນອຸໂມງ. ຢູ່ແຜ່ນດິນທີ່ພວມເລັ່ງກໍ່ສ້າງອຸດສາຫະກຳຂອງປະເທດລາວ, ແຕ່ລະຄົນລ້ວນແຕ່ກຳລັງຄົ້ນຫາ ແລະ ຮ່ຳຮຽນ ຈົນຮອດຊອກຫາຄຸນຄ່າຂອງຊີວິດ ແລ້ວກ້າວໄປຂ້າງໜ້າສູ່ເປົ້າໝາຍຊີວິດຂອງຕົນຢ່າງໜັກແໜ້ນ.